ໃນວັນທີ 19 ກຸມພາ 2026 ນີ້ ທີ່ສະໜາມ 2 ບ້ານບັກ ເມືອງວຽງໄຊ ແຂວງຫົວພັນ, ສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງຢ້ຽມຢາມທີມງານພາກສະໜາມ ກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກປີ 2025 ຫາ 2026 ໃຫ້ການຕ້ອນຮັບຂອງສະຫາຍພັນໂທ ອັນແດ ບາຣັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດ ສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ພ້ອມຄະນະສອງຝ່າຍລາວ-ຣັດເຊຍປະຈຳພາກສະໜາມ. ເຊິ່ງການມາຢ້ຽມຢາມໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງຄະນະນຳກະຊວງປ້ອງກັນປະເທດ, ທັງເປັນການສ້າງຂວັນກຳລັງໃຈໃຫ້ອ້າຍນ້ອງທີ່ປະຕິບັດໜ້າທີ່ທັງສອງຝ່າຍ ຄືກອງທັບປະຊາຊົນລາວ ແລະ ກອງທັບແຫ່ງສະຫະພັນຣັດເຊຍທີ່ກຳລັງປະຕິບັດໜ້າທີ່ກວດກູ້ ແລະ ທຳລາຍລະເບີດທີ່ບໍ່ທັນແຕກ ທີ່ຕົກຄ້າງມາແຕ່ປາງສົງຄາມ ເພື່ອເພີ່ມພື້ນທີ່ດິນໃຫ້ປະຊາຊົນເຂດເມືອງວຽງໄຊໄດ້ທຳມາຫາກິນ ປາສະຈາກຈາກໄພອັນຕະລາຍຕ່າງໆ ຈາກລະເບີດບໍ່ທັນແຕກ, ທັງເປັນການຮັດແໜ້ນຄວາມສາມັກຄີອັນພິເສດລະຫວ່າງສອງກອງທັບລາວ-ຣັດເຊຍໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມດຽວກັນນີ້ຍັງໄດ້ຮັບຟັງການອະທິບາຍວິທີການເຮັດວຽກຂອງອ້າຍນ້ອງປະຈຳຢູ່ພາກສະໜາມ, ພ້ອມທັງລົງກວດເບິ່ງການປະຕິບັດໜ້າທີ່ຂອງອ້າຍນ້ອງຢູ່ພາກສະໜາມ, ພ້ອມທັງລົງສຳຜັດມືກັບອ້າຍນ້ອງຄືເພື່ອນຣັດເຊຍທີ່ກຳລັງປະຕິບັດໜ້າທີ່ວຽກງານຕົວຈິງຕື່ມອີກ.